ກະທາງລູກເມຍເພິ່ນເນາະ ກະແທບເປັນລົມມື້ທຳອິດທີ່ນຳສົບມາຮອດເນາະ ເປີດເບິ່ງເຫັນໜ້າເຫັນຕາກະແທບເປັນລົມເນາະ ແຕ່ວ່າກະໄດ້ຍິນຜູ້ທີ່ເພິ່ນມາຟັງເຫດການທີ່ວ່າພິສູດສົບເນາະ ເພິ່ນກະບອກວ່າ ທາງໝໍຝັ່ງໄທເພິ່ນວ່າເສັ້ນເລືອດໃນສະໝອງແຕກ ຫົວໃຈສຽບພັນເນາະ ທາງສາວບຸນຫຼາຍກະເອີ້ນບໍ່ເປັນພີ່ນ້ອງເອີຍ. ກະທາງຈົວເນາະ ກະຊິໄດ້ນຳໜ້າກ່ອນເນາະ ຊິໄດ້ນຳໜ້າໄປປ່າຊ້າ. ເປີດກ້ອງຕອນນີ້ກະຢູ່ທາງເຮືອນທາງຊານຂອງຜູ້ທີ່ເສຍຊີວິດເນາະ ກະຄືທາງບ່າວສາຍເນາະ FC ຫຼາຍຄົນກະອາດຈະເຫັນແລ້ວເນາະ ກະຄືກະມີທາງຊ່ອງຢູທູບເນາະ ເພິ່ນກະເຄີຍຖ່າຍລົງຢູ່ເນາະພີ່ນ້ອງເນາະ ກະຄືທາງຊ່ອງຕູ້ຄຳເນາະ ເພິ່ນກະໄປຮັບສົບພີ່ນ້ອງເອີຍ. ກະມື້ນີ້ເນາະ ກະມາຮ່ວມສະແດງຄວາມເສຍໃຈກັບຄອບຄົວຂອງເພິ່ນເນາະ. ຕອນນີ້ເນາະພີ່ນ້ອງເນາະ ກະກຳລັງຈະເຄື່ອນສົບ ຕອນນີ້ເວລາກະປະມານບ່າຍໂມງເຄິ່ງແລ້ວ ຈະເຂົ້າ 2 ໂມງແລ້ວເນາະ ກະເພິ່ນກະໄດ້ໃຫ້ບຸນໃຫ້ເປັນທີ່ຮຽບຮ້ອຍແລ້ວເນາະ ກະຊິໄດ້ເຄື່ອນສົບ. ຕອນນີ້ທາງລົດເພິ່ນກະກຳລັງຖອຍໄປເນາະ ກະເພິ່ນກະໄດ້ເສຍຊີວິດມາຈາກຝັ່ງໄທເນາະພີ່ນ້ອງເນາະ ກະເປັນຕາດີໂຕນສົງສານເພິ່ນເນາະ ເພາະວ່າໄປເຮັດວຽກເຮັດງານ ກະໄປຜູ້ດຽວເນາະ ເພາະວ່າເມຍກະຢູ່ບ້ານລ້ຽງລູກ ແລະອີກຢ່າງເມຍເພິ່ນກະຄືວ່າບໍ່ແຂງແຮງເນາະ ເພາະວ່າຄໍກິນເລືອດເນາະ ກະເລີຍໃຫ້ຜົວໄປເຮັດວຽກເຮັດງານຜູ້ດຽວເນາະ. ສ່ວນທາງຜົວເພິ່ນກະຢາກໄດ້ເຮືອນຄົວເນາະ ກະເລີຍຕ້ອງໄປເຮັດວຽກເຮັດງານເນາະ. ກະໄດ້ຖອຍລົດມາໃກ້ໆແລ້ວເນາະ ອັນນີ້ຈະແມ່ນເນນນ້ອຍເນາະ ທີ່ບວດນຳ. ສະໄໝແຕ່ກ່ອນຖ້າວ່າຕາຍແບບນີ້ເນາະ ເພິ່ນຈະບໍ່ໃຫ້ມາຢູ່ໃນບ້ານເນາະ ເພິ່ນຈະເອົາໄປປ່າຊ້າເລີຍ ບໍ່ໃຫ້ເຂົ້າມາໃນເຮືອນ. ແຕ່ທຸກມື້ນີ້ເນາະ ແມ່ນໄດ້ມາໄວ້ເຮືອນກ່ອນເນາະ ສະໄໝແຕ່ກ່ອນນີ້ແມ່ນເອົາເຂົ້າບ້ານບໍ່ໄດ້ເລີຍ. ໄດ້ບໍ່? ທາງແມ່ຊີເພິ່ນກະບາດເນາະ ຊີ້ສອງນິ້ວກະແດຢູ່ເນາະ. ທາງຍາພໍ່ປະຈຳວັດບ້ານໂຄກໃຫຍ່ ກະຢູ່ໃນວັດເນາະ ກະຈະມີຍາພໍ່ໜຶ່ງຄົນ ແລ້ວກະມີຈົວປະມານສາມສີ່ຄົນ. ອັນນີ້ຈະເປັນຈົວບວດໃໝ່ເນາະ ຈົວນ້ອຍໆເນາະ. ຈົວນັ່ງຖ້າແລ້ວບາດນີ້ ດົນເກີນ. ກະຈະມີຈົວກະຫົກເຈັດຄົນເນາະ ແຕ່ວ່າບໍ່ຮູ້ວ່າມີຜູ້ໃຫຍ່ອີກຫຼືບໍ່. ເພິ່ນກະເປັນ ຖ້າວ່າທາງສາວບຸນຫຼາຍເອີ້ນ ເພິ່ນກະເອີ້ນອາວເນາະ ເພາະວ່າເພິ່ນກະເປັນຍາດຕິພີ່ນ້ອງທາງພໍ່. ໂອ້ຍເນາະ ລົດນະເນາະ. ແມ່ຊີ ແມ່ຂາວເນາະ ເພິ່ນກະເປັນລູກຫຼານນີ້ແຫຼະພີ່ນ້ອງເອີຍ ເຫັນຈັບກ້ອງກະຍົກມືໃສ່. ຍາດຕິພີ່ນ້ອງທີ່ນຳມາແຕ່ໄທເນາະ ກໍໄດ້ພາມາພີ່ນ້ອງເອີຍ ເພິ່ນກໍໄປເຮັດວຽກເຮັດງານຢູ່ຝັ່ງໄທ. ທາງຕູ້ຄຳເພິ່ນກໍມາແລ້ວພີ່ນ້ອງເອີຍ ປາດເນາະ ຫາກັບພໍ່ຕູ້ຄຳເພິ່ນ. ເອົາ ສະບາຍດີຕູ້ຄຳ. ສະບາຍດີ. ໂອ້ ຢູ່ນີ້ແຫຼະ. ໂອ້ ເປັນຕາຮ້ອນຢູ່ດອກ ໃສ່ແວ່ນບໍ່ເຫັນອີ່ຫຍັງ. ມັນຍັງຊິຕົກຢູ່ລະຫວາເນາະ. ບ່າວຄຳໄດ້ເປັນຜູ້ໄປຮັບເພິ່ນເນາະ ໂດຍ ຢູ່ໃນເຫດການ ໄປ ເປັນຍາດຂອງບ່າວຄຳນີ້. ເອົາ ພີ່ນ້ອງເອີຍ ຕອນນີ້ເນາະ ກຳລັງກອງພອນບາດນີ້. ເຄື່ອນສົບແລ້ວພີ່ນ້ອງເອີຍເນາະ ກຳລັງຈະຍົກຫີບຍົກໂລງຂຶ້ນລົດ. ກະຂໍສະແດງຄວາມເສົ້າເສຍໃຈກັບການຈາກໄປຄັ້ງນີ້ເນາະພີ່ນ້ອງເນາະ ກະເປັນຈາກໄປຄັ້ງຍິ່ງໃຫຍ່ເນາະ ກະນ້ຳຕາຕົກນຳເພິ່ນເນາະ ກະເປັນການສູນເສຍທີ່ບໍ່ມີວັນກັບມາເນາະ ຈາກໄປແບບບໍ່ມີວັນຫວນກັບຄືນພີ່ນ້ອງເອີຍ. ແຕ່ຫີບນີ້ກະເປັນຫີບທີ່ເພິ່ນນຳມາຈາກຝັ່ງໄທເນາະ ກະຈະໃຫຍ່ແດ່ເນາະ ຖ້າວ່າເປັນຫີບຢູ່ທາງຝັ່ງລາວນີ້ກະຈະນ້ອຍເນາະ. ອັນນີ້ເປັນຫີບທີ່ນຳໂຕສົ່ງມາຈາກຝັ່ງໄທ ທາງຫີບເພິ່ນຈະໃຫຍ່ແດ່ເນາະ ແຕ່ວ່າທາງໂລງສົບນີ້ມາຢູ່ຝັ່ງລາວອີກ. ກະທາງລູກເມຍເພິ່ນເນາະ ກະແທບເປັນລົມມື້ທຳອິດທີ່ນຳສົບມາຮອດເນາະ ເປີດເບິ່ງເຫັນໜ້າເຫັນຕາກະແທບເປັນລົມເນາະ. ແຕ່ວ່າກະໄດ້ຍິນຜູ້ທີ່ເພິ່ນມາຟັງເຫດການທີ່ວ່າພິສູດສົບເນາະ ເພິ່ນກະບອກວ່າ ທາງໝໍຝັ່ງໄທເພິ່ນວ່າເສັ້ນເລືອດໃນສະໝອງແຕກ ຫົວໃຈສຽບພັນເນາະ. ທາງສາວບຸນຫຼາຍກະເອີ້ນບໍ່ເປັນພີ່ນ້ອງເອີຍ ບໍ່ຮູ້ວ່າເວົ້າຜິດຫຼືເວົ້າຖືກເນາະ. ກະທາງຈົວເນາະ ກະຊິໄດ້ນຳໜ້າກ່ອນເນາະ ຊິໄດ້ນຳໜ້າໄປປ່າຊ້າເນາະ ແລ້ວກະໃກ້ໄປຮອດປ່າຊ້າແລ້ວ ເພິ່ນກະຈະໄດ້ຈັບຜ້າຂາວ. ຈັກເປັນຫຍັງເນາະ ທາງຕູ້ຄຳກະຖອຍໜ້າຖອຍຫຼັງເນາະ ໜັກສຸດເນາະພີ່ນ້ອງເນາະ. ກະທາງຈົວ ຫຼືວ່າທາງແມ່ຂາວ ຫຼືວ່າແມ່ຊີເນາະ ກະໄດ້ນຳໜ້າໄປກ່ອນແລ້ວເນາະ. ແນວຢູ່ແນວກິນ ຫຼືວ່າປັນເຄື່ອງປັນຂອງໃຫ້ເພິ່ນເນາະ. ກະຊິໄດ້ເກັບເສື່ອເກັບໝອນໃຫ້ເພິ່ນ ກຽມອອກປ່າຊ້າເນາະບາດນີ້. ແຕ່ວ່າມື້ນີ້ກໍຮ້ອນອົບເອົ້າພໍສົມຄວນເນາະມື້ນີ້. ຫີບທີ່ເພິ່ນນຳມາຈາກຝັ່ງໄທເນາະ ມັນກໍຊິໃຫຍ່ແດ່ ແຕ່ວ່າທາງໂລງມັນກໍກວມບໍ່ໄດ້ເນາະ. ຖ້າວ່າຫີບຢູ່ທາງຝັ່ງລາວທີ່ເພິ່ນຈັດມາໂດຍສະເພາະນີ້ ມັນກໍຊິກວມກັນພໍດີເນາະ ແຕ່ວ່າອັນນີ້ມັນໃຫຍ່ໂພດເນາະຫີບ ແຕ່ວ່າເພິ່ນກະຮີດຄອງປະເພນີ ເພິ່ນກໍເລີຍສັ່ງແຕ່ໂລງເນາະ ເພາະວ່າຫີບນີ້ເອົາມາຈາກຝັ່ງໄທແລ້ວເນາະ. ທາງຮູບນີ້ແມ່ນຫີບຈາກຝັ່ງໄທ. ອັນນີ້ຈະເປັນເຮືອນຂອງເມຍ ຫຼືວ່າເຮືອນຂອງພໍ່ເຖົ້າເນາະ ແຕ່ວ່າເຮືອນຂອງເພິ່ນນີ້ຫາກໍຂຶ້ນເຮືອນ ຍັງບໍ່ທັນໄດ້ຢູ່ເນາະ ເພາະວ່າເຄື່ອງຂອງກໍຍັງບໍ່ທັນໄດ້ມີ ກໍເລີຍຢາກໄດ້ເຮືອນຄົວ ກໍໄປເຮັດວຽກເຮັດງານຢູ່ທາງຝັ່ງໄທ ແຕ່ກໍບໍ່ຄາດຄິດເນາະ. ກຳລັງຈະເຄື່ອນສົບແລ້ວພີ່ນ້ອງເອີຍ. ແຕ່ວ່າການແຕ່ງຕົວເສື້ອຜ້າກະຈະບໍ່ຄ່ອຍເປັນລະບຽບປານໃດເນາະ ເພາະວ່າຕາມບ້ານນອກບ້ານນາເຮົາກະຈະບໍ່ໄດ້ເນັ້ນການແຕ່ງໂຕປານໃດເນາະ ຂໍແຕ່ວ່າມາຮ່ວມງານ ໃຜຊິໃສ່ສີຫຍັງກະບໍ່ໄດ້ວ່າກັນພີ່ນ້ອງເອີຍ ເພາະວ່າທາງຝັ່ງໄທ ຫຼືວ່າທາງໃນເມືອງເພິ່ນຈະໃສ່ເສື້ອດຳ. ທາງຄົນເນາະ ທີ່ມາສົ່ງສະການກໍຈະໄດ້ຕຽມ ເຄື່ອນແລ້ວພີ່ນ້ອງເອີຍ ເຄື່ອນອອກໄປປ່າຊ້າ ໄປມ້ຽນສົບມ້ຽນຄາບເພິ່ນເນາະ ກະທະຍອຍເຄື່ອນໄປແລ້ວພີ່ນ້ອງເອີຍ ກະຍ່າງໄປເນາະ ຈາກນີ້ປ່າຊ້າກະບໍ່ໄກປານໃດ ແຕ່ວ່າບາງຄົນເພິ່ນກະຂີ່ລົດຈັກໄປເນາະ ແຕ່ວ່າບາງຄົນກະຍ່າງໄປພີ່ນ້ອງເອີຍ ເພາະວ່າມັນກະຖືວ່າບໍ່ໄກປານໃດ ຢູ່ໃນບ້ານເນາະ. ທາງຍາດຕິພີ່ນ້ອງເພິ່ນທີ່ເຮັດວຽກເຮັດງານຢູ່ຝັ່ງໄທ ກະຖືວ່າມາເກືອບທຸກຄົນເນາະ ທີ່ວ່ານຳສົບເພິ່ນມາຫວດມວຍບາດນີ້ພີ່ນ້ອງເອີຍ. ເພື່ອໄປໃຫ້ເພິ່ນ. ທາງຍາດຕິພີ່ນ້ອງເນາະ ກະເລີ່ມຖືຄຸຖືຫຍັງໄປຫົດຕັກນ້ຳຕັກຫຍັງເນາະ. ແຕ່ວ່າການມາເຮືອນດີເນາະ ທາງບ້ານທາງເມືອງເຮົາກະຈະມີວົງກຸ້ງໄກ່ ຄົນກະຢູ່ແຍກກັນຢູ່ເນາະ ເພາະວ່າມັນກະຮ້ອນອົບເອົ້າພໍສົມຄວນ ກະຢາຍກັນຢູ່. ອັນນີ້ຈະເປັນທາງໄປປ່າຊ້າເນາະ ແຕ່ວ່າກະຍັງບໍ່ໄດ້ເຮັດທາງຄອນກຣີດເນາະ ມັນກະຈະມີບ່ອນລຸກລັງແດ່ເນາະ ກະໄປກະຄ່ອຍໆໄປ ມັນກະຊິໄປຍາກແດ່ເນາະ ເພາະວ່າເປັນປີທີສອງແລ້ວ ເລີ່ມເກັບເງິນກໍ່ສ້າງທາງຄອນກຣີດພີ່ນ້ອງເອີຍ. ປີນີ້ກະຖືວ່າເກັບຫຼາຍພໍສົມຄວນເນາະ ໜຶ່ງຄອບຄົວລະ 500,000 ເນາະ ແຕ່ວ່າເພິ່ນກະຍັງຊິເກັບອີກຢູ່ ຫາກະໄດ້ກາຍວັດໄປປະມານ ກະເພິ່ນເຮັດແບ່ງໄປພີ່ນ້ອງເອີຍ. ບາງຄົນບໍ່ໄປເນາະ ເພິ່ນກະຢູ່ເຮືອນຖ້າພີ່ນ້ອງເອີຍ ເພາະວ່າເພິ່ນກະຍັງຈະກັບເຂົ້າມາໃຫ້ເອົາບຸນໃຫ້ອີກນີ້ເນາະ. ທາງສາວບຸນຫຼາຍກະເອີ້ນບໍ່ຖືກພີ່ນ້ອງເອີຍ. ສ່ວນຕົ້ນເນາະ ເພິ່ນກະຈະເອົາໄປໄວ້ວັດເນາະ ເພາະວ່າຍັງບໍ່ທັນແລ້ວ. ມື້ນີ້ກະຮ້ອນອົບເອົ້າເນາະ ແບບ ປາດ ແດດຂີ້ຝົນ. ປະມານກັບເຂົ້າມາຈາກປ່າຊ້າເນາະ ວົງກຸ້ງໄກ່ເພິ່ນກະປະມານຄ່ຳຈັກໜ້ອຍເນາະ ກະຊິໄດ້ແຍກຍ້າຍກັນພີ່ນ້ອງເອີຍ ເພາະວ່າຕອນນີ້ຄົນກະຍັງພໍມີຢູ່. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ເນາະ ທາງສາວບຸນຫຼາຍກະຂໍສະແດງຄວາມເສົ້າເສຍໃຈກັບຄອບຄົວຂອງຜູ້ເສຍຊີວິດ ກະຂໍໃຫ້ດວງວິນຍານຂອງເພິ່ນໄປສູ່ພົບພູມທີ່ດີເດີເນາະ ເກີດບົນສະຫວັນຊັ້ນຟ້າເນາະ ໃຫ້ພົບແຕ່ຄວາມສຸກຄວາມຈະເລີນ. ທາງວົງກຸ້ງໄກ່ເຕົ້າປູປາກະຊິເລີ່ມທະຍອຍເກັບເມືອແລ້ວເນາະ ຫຼັງຈາກທີ່ເຄື່ອນສົບແລ້ວ ເພາະວ່າກະເພິ່ນກະມາໄດ້ສອງມື້ແລ້ວເນາະ ມາຕັ້ງແຕ່ມື້ວານນີ້ ມາຮອດມື້ວານນີ້ເນາະ. ມື້ນີ້ກະເປັນມື້ວັນອັງຄານ ກະພໍດີຖືກມື້ເລີຍພີ່ນ້ອງເອີຍ ເພາະວ່າເປັນວັນພຸດນີ້ກະໄປບໍ່ໄດ້ເນາະ ກະເລີຍເປັນວັນອັງຄານ ມາຮອດຕັ້ງແຕ່ມື້ວານນີ້. ເລີ່ມມ້ຽນໂຕະມ້ຽນຕັ່ງ ເລີ່ມປັດກວາດເຮືອນຊານ. ປັດຊ້າເນາະ ປົກກະຕິຄືເພິ່ນແບບເຄື່ອນສົບແລ້ວກະເລີ່ມປັດໂລດເນາະ. ອງບຸນເພິ່ນ ຫຼືວ່າຫໍເຜິ້ງເນາະ ພີ່ນ້ອງເນາະ ທີ່ເພິ່ນອຸ້ມ. ນ້ຳສົ້ມປ່ອຍເນາະ ເປັນນ້ຳສົ້ມປ່ອຍ ກະນ້ຳຂີ້ໝິ້ນ ນ້ຳສົ້ມປ່ອຍເນາະ ຫຼັງຈາກທີ່ວ່າເພິ່ນນຳສົບເພື່ອນອອກໄປປ່າຊ້າແລ້ວເນາະ ເພິ່ນກໍຈະໄດ້ສະນ້ຳສົ້ມປ່ອຍ ແຕ່ກະສາມາດເມືອເຮືອນເມືອຊານໄດ້ເນາະ ເພາະວ່າເປັນຄວາມເຊື່ອເນາະ ຖ້າວ່າມາເຮືອນດີ ເຮືອນດີຜີຕາຍເນາະ ເອີ້ນແບບນີ້ເນາະ ພີ່ນ້ອງເນາະ ກໍເປັນນ້ຳສູດ ນ້ຳສ້ອຍ ນ້ຳຂີ້ໝິ້ນ ນ້ຳສົ້ມປ່ອຍເນາະ ກໍຈະໄດ້ສະໃສ່ຫົວ ເພື່ອບໍ່ໃຫ້ເຈັບຫົວເຈັບຫາງເນາະ ເພື່ອບໍ່ໃຫ້ປວດອ່ອນຍ້ອນຍໍມາເຮືອນດີ ພີ່ນ້ອງເອີຍ. ອັນນີ້ເພິ່ນກໍຈະມາລ້າງສະນ້ຳຂີ້ໝິ້ນເນາະ ເພື່ອໃຫ້ລ້າງສິ່ງທີ່ບໍ່ດີ ຢ້ານຕິດເຊື້ອຕິດໂຕເມືອເຮືອນເມືອຊານເນາະ ສະປ່ອຍອອກໄປ ພີ່ນ້ອງເອີຍ ພະຍາດໂລຄາ ໃຫ້ໄປກັບຜູ້ທີ່ເພິ່ນໄປແລ້ວເນາະ ຜູ້ຢູ່ກະສູ້ຕໍ່ໄປ ຢູ່ເຢັນເປັນສຸກ. ໂອເຄເນາະ ພີ່ນ້ອງເນາະ ສຳລັບຄລິບນີ້ເນາະ ທາງສາວບຸນຫຼາຍກໍຊິໄດ້ຂໍຈົບຄລິບລົງໄປກ່ອນເດີ ໄວ້ພົບພໍ້ກັນໃນຄລິບໜ້າເນາະ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳ FC ເບິດສູ່ຜູ້ທຸກຄົນ. ເຂົ້າມາແລ້ວກໍຝາກກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ສາວບຸນຫຼາຍຄືເກົ່າຄືເດີມເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.